ປະເທດໄທນະ ວ່າແລ້ວ ໂດຍ ມີບ່ອນທ່ຽວບັກຫຼາຍໆ ຂະໜາດໄປຈັກກີ່ເທື່ອຍັງບໍ່ ຍັງບໍ່ຈອດ ຍັງບໍ່ຈອດເລີຍອັນນັ້ນນະ. งั้ນກຸງເທບຍັງບໍ່ທົ່ວ ຍັງໄປທ່ຽວບໍ່ທົ່ວ ສະຖານທີ່ລະໄປບ່ອນໃດ ລົງ ແມ້ແຕ່ລົງຈາກລົດລະມີແລ້ວບ່ອນຖ່າຍຫັ້ນນະ ເນາະ ມີບ່ອນທ່ຽວ ລົດໄຟ ມີໝົດແລ້ວ ລົດເມ 10 ບາດຕະຫຼອດສາຍ ວ້າ ແທ້ 2 ບາດຍັງມີ ວ້າ ແທ້ ແທ້ອັນນີ້ 2 ບາດ ຂ້ອຍຍັງຕົກໃຈໄປນຳພີ່ໂບ້ ວ່າ ມີແທ້ ແມ່ນ 2 ບາດ ລົດໄຟລອຍຟ້າບໍ່ມີຄົນຂັບ ວ່າບໍ່ມີຄົນຂັບມັນກໍຕົກ ໂອ້ ບໍ່ເຊື່ອ ເຫຼືອເຊື່ອນະ ກູເອົາມານະ. ເປີດພາບມາພໍ່ແມ່ພີ່ນ້ອງເອີຍເນາະ ຢູ່ທີ່ລິມແມ່ນ້ຳໂຂງພໍ່ແມ່ພີ່ນ້ອງເອີຍເນາະ. ນີ້ ທາງນັ້ນກະຈະເປັນຝັ່ງໄທ ທາງນີ້ກະຈະເປັນຝັ່ງລາວພີ່ນ້ອງເນາະ. ແຕ່ວ່າເຫັນພະພຸດທະຮູບ ຢູ່ຊຽງຂອງເນາະ ພໍ່ແມ່ພີ່ນ້ອງເອີຍເນາະ. ກະຫຼັງຈາກທີ່ວ່າຄູດອຍກັບມາຈາກພາລະກິດພໍ່ແມ່ພີ່ນ້ອງເອີຍ ປາໂທ້ ດຽວຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງສະພາບລົດຂອງຄູດອຍ ກໍຄື ໂອ້ໂທ້ ລຸຍໂຄລນລຸຍຕົມພໍ່ແມ່ພີ່ນ້ອງເອີຍ. ນີ້ ປາໂທ້ ຄວາມເຈີະຄວາມເປື້ອນພໍ່ແມ່ພີ່ນ້ອງເອີຍເນາະ. ນີ້ ຢູ່ແຖວນີ້ກະເປັນເມືອງຫ້ວຍຊາຍ ພໍ່ແມ່ພີ່ນ້ອງເອີຍ. ກະຢູ່ແຖວນີ້ກະເປັນຢູ່ແຖວໃນເມືອງເລີຍພໍ່ແມ່ພີ່ນ້ອງເນາະ. ໂທ້ ກ່ອນອື່ນກະກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມພໍ່ແມ່ພີ່ນ້ອງເອີຍເນາະ. ໂທ້ ມາຢູ່ລິມແມ່ນ້ຳຂອງ ອາກາດ ໂອ້ ບໍ່ໃຫ້ວ່າເລີຍພໍ່ແມ່ພີ່ນ້ອງເອີຍເນາະ ສົດຊື່ນ ສຸດຍອດເລີຍ. ສະເພາະບັນຍາກາດເນາະ ກະມື້ນີ້ເປັນມື້ເນື່ອງໃນໂອກາດດີພໍ່ແມ່ພີ່ນ້ອງເອີຍເນາະ. ນີ້ ຄູດອຍມາຢູ່ກັບ ໂອ້ ຄືວ່າມືດ ມືດອະ ບໍ່ມືດ ບໍ່ມືດ ຕົວະໄດ້ເນາະ. ຄູອໍລະດາ ພໍ່ແມ່ພີ່ນ້ອງເອີຍເນາະ ສະບາຍດີ ສະບາຍດີເດີ ສະບາຍດີ FC ຂອງຄູດອຍໝົດທຸກຄົນ ຝາກເນື້ອຝາກຕົວແດ່ເດີ ຝາກໄປກົດຕິດຕາມຊ່ອງຂອງຄູອໍລະດານຳແດ່ເດີ. ໂດຍ ດຽວຄູດອຍຈະເອົາຫຍັງ ຊ່ອງຂອງຄູອໍປະຢູ່ໜ້າຈໍເນາະພີ່ນ້ອງເນາະ ຂຶ້ນຢູ່ໜ້າຈໍ ເພື່ອທີ່ວ່າເຂົ້າມາເປັນກຳລັງໃຈໃຫ້ກັບຄູອໍລະດາອີກແຮງໜຶ່ງເນາະ ພໍ່ແມ່ພີ່ນ້ອງເນາະ. ໂທ້ ເນາະ ຫຼັງຈາກທີ່ວ່າຄູດອຍກັບຈາກພາລະກິດ ພໍ່ແມ່ພີ່ນ້ອງເອີຍ ກະມາ ແມ່ນ ມາຈາກເມືອງພາ ແລ້ວກະໄດ້ໂທຫາຄູອໍເພິ່ນພີ່ນ້ອງເນາະ. ກະຄືຄູອໍນີ້ກັບຄູດອຍນີ້ກະຄືເປັນເພື່ອນ ຫຼືວ່າເປັນໝູ່ຫັ້ນແຫຼະພີ່ນ້ອງເນາະ ກິນສຸກກິນດິບນຳກັນຕັ້ງແຕ່ຄູດອຍຍັງເປັນຄູອາສາພຸ້ນແຫຼະ ພໍ່ແມ່ພີ່ນ້ອງເນາະ. ກະເຄີຍສອນຢູ່ສະຖາບັນດຽວກັນ ກະຄືຢູ່ທີ່ໂຮງຮຽນ ມຊ ປຸງລາດ ພໍ່ແມ່ພີ່ນ້ອງເອີຍເນາະ. ຫຼັງຈາກນັ້ນກະຄືຄູອໍໄດ້ຍ້າຍໂຮງຮຽນມາຢູ່ນ້ຳຍາວ ແລ້ວກໍນ້ຳປຸກ ນ້ຳປຸກ ມຊ ຊົນເຜົ່າ ດຽວນີ້ມາສອນຢູ່ສັນຕິພາບ ໄດ້ຢູ່ສາມສີ່ໂຮງຮຽນແລ້ວ ພໍ່ແມ່ພີ່ນ້ອງເອີຍ. ປະສົບການ ຄູອໍບໍ່ໄດ້ຄິດອັນອື່ນ ຄູອໍຄິດວ່າຫາປະສົບການ. ໂດຍ ໂທ້ ນີ້ ມື້ນີ້ກະ ວ້າວ ມາສັ່ງອາຫານກິນ ພໍ່ແມ່ພີ່ນ້ອງເອີຍເນາະ. ກະຮອດ ກວ່າຈະໄດ້ເຫັນກັນ ຮອດມື້ຮອດຍາມ ກໍຄືຕອນທ່ຽງ ພໍ່ແມ່ພີ່ນ້ອງເນາະ. ຄູດອຍກໍເດີນທາງມາໄກ ພໍດີໂທຫາຄູອໍ ຄູອໍກໍສອນຢູ່ແຖວຫ້ວຍຊາຍນີ້ພີ່ນ້ອງເອີຍເນາະ ຢູ່ທີ່ໂຮງຮຽນສັນຕິພາບ. ໂທ້ ດຽວເບິ່ງ ເຈົ້າສັ່ງຈັກຢ່າງເດ້ເຖົ້າ? ສາມ ສາມຫວາ? ສາມຢ່າງ. ໂອ້ ໜ້າກິນເລີຍພີ່ນ້ອງເອີຍເນາະ. ນີ້ ໂຕນີ້ຈະເປັນຕຳຕີນພີ່ນ້ອງເນາະ ໂອ້ຍ ຕຳຕີນໄກ່ເນາະ ຕຳຕີນໄກ່ ໂຕນີ້ຈະເປັນຕຳ ອັນນີ້ຕຳທະເລ ຕຳທະເລເນາະ. ອີກຢ່າງໜຶ່ງແມ່ນຫຍັງ? ແກງເລືອດ ແກງເລືອດ. ໂອ້ຍ ເປັນຕາຢ້ານແກງເລືອດ ຊິກິນໃຫ້ເບິ່ງລະໄດ໋ນີ້. ໂອເຄພີ່ນ້ອງເນາະ ດຽວເຮົາກໍຈະກິນກັນໄປ ລົມກັນໄປ ພໍ່ແມ່ພີ່ນ້ອງເອີຍ. ແມ່ນ ເນາະ ກະລົມກັນໄປ ພໍ່ແມ່ພີ່ນ້ອງເນາະ ແລ້ວກະກິນໄປ ເພາະວ່າດຽວ ບໍ່ແມ່ນຄູດອຍ ພໍ່ແມ່ພີ່ນ້ອງເນາະ ຄູອໍເພິ່ນຈະມີຊົ່ວໂມງໄປສອນ 1 ໂມງພີ່ນ້ອງເນາະ. ຕອນນີ້ກໍ ນີ້ 12 ໂມງ 30 ແລ້ວ ພໍ່ແມ່ພີ່ນ້ອງເອີຍ. ກະມີຢູ່ຫຼາຍເລື່ອງທີ່ວ່າຄູດອຍຢາກລົມນຳຄູອໍ ພີ່ນ້ອງເອີຍ. ຄືກັນ. ແຕ່ວ່າເວລາມີຈຳກັດ ມື້ນີ້ກໍອາດຈະຖາມຂ່າວໆ ເພື່ອມື້ໜ້າກໍຈະໄດ້ຝາກຕົວ ຝາກອັນເນື້ອຝາກຕົວໃຫ້ຄູອໍພາໄປທ່ຽວຝັ່ງໄທແດ່. ປາດ ປະເທດໄທນະ. ວ່າແລ້ວ ຄູດອຍ ມີບ່ອນທ່ຽວບັກຫຼາຍໆ ຂະໜາດໄປຈັກກີ່ເທື່ອຍັງບໍ່ ຍັງບໍ່ຈອດ ຍັງບໍ່ຈອດເລີຍອັນນັ້ນນະ. งั้ນກຸງເທບຍັງບໍ່ທົ່ວ ຍັງໄປທ່ຽວບໍ່ທົ່ວ ສະຖານທີ່ລະໄປບ່ອນໃດ ລົງ ແມ້ແຕ່ລົງຈາກລົດລະມີແລ້ວບ່ອນຖ່າຍຫັ້ນນະ ເນາະ ມີບ່ອນທ່ຽວ ສະຖານທີ່ງາມໆທັງນັ້ນ ໄປລະຕິດໃຈ ໄປເລີຍ ຢາກໄປອີກ. ກໍຄືຄູອໍນີ້ໄປທ່ຽວຫຼາຍບ່ອນແລ້ວພີ່ນ້ອງເນາະ ຢູ່ທີ່ຝັ່ງໄທນີ້ ແຕ່ວ່າຄູດອຍນີ້ໄດ້ໄປຢູ່ແຕ່ພັດທະຍາ ພໍ່ແມ່ພີ່ນ້ອງເນາະ. ແຕ່ວ່າຄູດອຍໄປກະເວລາມັນມີຈຳກັດ ໄປແຕ່ສອງຄືນ ຄູອໍວ່າຈະມາຫາກະບໍ່ໄດ້ມາເນາະ. ມື້ໜ້ານີ້ຄູອໍມີປະສົບການ ຄູດອຍຈະໄດ້ຝາກເນື້ອຝາກຕົວ. ໂຫຼດແອັບມາໄວ້ແລ້ວ ເອີ້ນລົດ. ແມ່ນ ແມ່ນ ທັນສະໄໝສຸດເນາະ. ແມ່ນ ອໍ ປະເທດໄທນີ້ ຄະແນນຈະຂຶ້ນລົດຫຍັງ ລົງລົດຫຍັງ ຂຶ້ນລົດເມ ລົດໄຟ ມີໝົດແລ້ວ. ລົດເມ 10 ບາດຕະຫຼອດສາຍ. ວ້າ ແທ້ 2 ບາດຍັງມີ. ວ້າ ແທ້ ແທ້ອັນນີ້ 2 ບາດ ຂ້ອຍຍັງຕົກໃຈໄປນຳພີ່ໂບ້. ວ່າ ມີແທ້. ແມ່ນ 2 ບາດ. ວ້າ ຕົກໃຈ ບໍ່ເຊື່ອໄປເບິ່ງໃນຄລິບລາວກໍໄດ້ ຄລິບອ້າຍໂບ້. 10 ບາດ ແລ້ວກໍເຮົາໄປຮອດໃສກໍຮອດຫັ້ນນະ. ແມ່ນ ມັນແບບວ່າຕະຫຼອດສາຍນະ. ຕະຫຼອດສາຍ ສົມມຸດວ່າທາງສາຍນີ້ເນາະ. ແມ່ນໆໆ ໄປສຸດສາຍນີ້ເນາະ. ແມ່ນ. ປາໂທ້ ພໍ່ແມ່ພີ່ນ້ອງເນາະ ຟັງຄູອໍເວົ້ານີ້ ສຸດຍອດເລີຍ. ຢາກເປັນຕາໄປລະ ພໍ່ແມ່ພີ່ນ້ອງເອີຍ. ລົດໄຟລອຍຟ້າບໍ່ມີຄົນຂັບ. ວ່າບໍ່ມີຄົນຂັບມັນກໍຕົກ ໂອ້. ບໍ່ເຊື່ອ. ເຫຼືອເຊື່ອນະ ຄູອໍວ່ານະ. ລົດໄຟລອຍຟ້າບໍ່ມີຄົນຂັບ ບໍ່ເຊື່ອໄປເບິ່ງຢູ່ໃນຄລິບຄູອໍເດີ. ອັນນີ້ປະເທດໄທ ງຶດບໍ່ ເຂົາເຮັດໄດ້ແນວໃດ? ແຕ່ເລື່ອງຈິງ ບໍ່ມີຄົນຂັບ. ແລ້ວເວລາໄປຮອດສະຖານີມັນຫາຈອດຄົນດຽວ. ແມ່ນ ຄວາມທັນສະໄໝ ຕອນທຳອິດເນາະ ຂໍ້ຕົກໃຈ ເອະ ໃຜປິດປະຕູ ໃຜເປີດປະຕູ? ເອົ້າ ຄົນຂັບຢູ່ໃສ? ແມ່ນ. ປາໂທ້ ພໍ່ແມ່ພີ່ນ້ອງເນາະ ເປັນເລື່ອງຈິງບໍ່ ພໍ່ແມ່ພີ່ນ້ອງເນາະ? ຖ້າເປັນຄວາມຈິງນີ້ ຝາກຄອມເມັນໄດ້ເນາະ ພໍ່ແມ່ພີ່ນ້ອງ. ເລື່ອງຈິງ ບໍ່ເຊື່ອນະທຸກຄົນ ຝາກໄປກົດຕິດຕາມຊ່ອງຂອງຄູອໍໄດ້ເລີຍ ໄປຊົມຢູ່ໃນຄລິບ. ຢ້ານຄູອໍອຳຄູດອຍນະ ພໍ່ແມ່ພີ່ນ້ອງ. ບໍ່ເຊື່ອ. ສາທຸ ຈະໄດ້ຫາໂອກາດໄດ້ໄປກ່ອນຊັ້ນນະເນາະ. ໄປ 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 ຖ້າບໍ່ເຊື່ອຕ້ອງໄປພິສູດ. ອັນນີ້ແຫຼະຄູອໍມັກເວົ້າຕະຫຼອດທຸກຄົນ ມີຄົນບໍ່ເຊື່ອ ແມ້ແຕ່ຄູດອຍຍັງບໍ່ເຊື່ອ. ນີ້ແຫຼະເພິ່ນວ່າ 10 ປາກເວົ້າບໍ່ເທົ່າຕາເຫັນ. 10 ປາກເວົ້າບໍ່ເທົ່າໜຶ່ງຕາເຫັນ. ລືມເລກໜຶ່ງ. ເອີ ແມ່ນແທ້ໆເນາະ ບໍ່ເຊື່ອນີ້ເນາະ. ນັກຮຽນກໍບໍ່ເຊື່ອຄືກັນ ເຮົາໄປຖ່າຍແລ້ວມັນລົງໃຫ້ເຂົາເບິ່ງ ເຂົາຈຶ່ງເຊື່ອ ເຂົາໄດ້ເບິ່ງຄລິບຫັ້ນ. ກະເປັນຄວາມຝັນ ພໍ່ແມ່ພີ່ນ້ອງເນາະ ຄູດອຍນີ້ ປະເທດທີ່ວ່າຢາກໄປທ່ຽວທີ່ສຸດກໍຄືເປັນປະເທດໄທ ພໍ່ແມ່ພີ່ນ້ອງ. ເພາະວ່າອັນດັບທີໜຶ່ງກໍຄືການສື່ສານ ການປາກເວົ້າ ເຮົາໄປໃສມາໃສມັນໄດ້ ສະບາຍ ກໍຄືເຮົາຮູ້ພາສາໄທເນາະ. ແມ່ນ. ແລ້ວເຮົາໄປມັນສື່ສານກັນໄດ້ແບບນີ້ນະ ພໍ່ແມ່ພີ່ນ້ອງເນາະ. ໂຊກດີສຸດໄດ້ໄປທ່ຽວປະເທດໄທ. ບໍ່ເຊື່ອໄດ້ແນວໃດ. ມີຫຍັງບໍ່ທີ່ວ່າປະທັບໃຈທີ່ສຸດຕອນເວລາໄປທ່ຽວ? ຖະໜົນຫົນທາງ. ຖະໜົນຫົນທາງ ການບໍລິການຂອງຄົນໄທ ສຸດຍອດເນາະ. ໄປປະເທດໄທນີ້ ໃຫ້ເອົາປາກໄປນຳ ບໍ່ຮູ້ລະຖາມ ບໍ່ຕ້ອງຢ້ານວ່າເຂົາຊິຮ້າຍ. ໂອເຄ ຟັງຄົນມີປະສົບການ ພໍ່ແມ່ພີ່ນ້ອງເອີຍ. ອັນນີ້ເລື່ອງຈິງ. ແລ້ວກໍສິ່ງທີ່ຢ້ານທີ່ສຸດດູ ມີຫຍັງ? ສິ່ງທີ່ຢ້ານທີ່ສຸດປະເທດໄທ ຢ້ານເງິນໝົດ. ຢ້ານເງິນໝົດ. ແທ້. ໂອ້ຍ ພີ່ນ້ອງເນາະ ເວົ້າໄດ້ເຕັມປາກ. ຄູດອຍຄິດວ່າເວົ້າຫຍັງ ຢ້ານເງິນໝົດ. ເອົ້າ ປະເທດໄທມັນ ເຮົາໄປແລ້ວມັນມີອັນໃຫ້ເຮົາຊື້ຫຼາຍຢ່າງເດ້ ແບບ ເຮົາຈັບຕ້ອງໄດ້ຫັ້ນນະ ເຮົາກໍເລືອກຊື້ ແບບມັນມີຫຼາຍສິ່ງຫຼາຍຢ່າງທີ່ແບບໄປແລ້ວ ບໍ່ວ່າແຕ່ອາຫານການກິນ ເຄື່ອງນຸ່ງຫົ່ມຊີ້ນະ ປາດໂທ້ ສຸດຍອດເນາະ. ໄປຫ້າງແອເຢັນ ໆ ເຂົ້າໄປແລ້ວມັນບໍ່ຢາກອອກເລີຍເນາະ. ຂຶ້ນບັນໄດເລື່ອນຂຶ້ນເລື່ອນລົງ ບໍ່ມີຍ່າງເລີຍ. ບັດເຮົານີ້ຂຶ້ນບວກຂຶ້ນຕົ້ມເລີຍເນາະ. ອັນນີ້ເລື່ອງຈິງໄດ໋ ບໍ່ໄດ້ເວົ້າຫຼິ້ນໄດ໋. ລົງລົດ ເຊື່ອບໍ່ ຢູ່ກາງແດດນີ້ນະ ເປັນຫຍັງ? ລົດ ໄອ້ບັນໄດເລື່ອນ ຄັນໄດເລື່ອນຫັ້ນນະ ຈ້ຳຫັ້ນເລີຍ ມັນເລື່ອນລົງ ອໍ ພື້ນດິນພຸ້ນ. ອໍ ເຂົ້າໃຈລະ. ແລ້ວອັນສະພານລອຍເນາະ ສະກາຍວອກຫັ້ນ ກໍຂຶ້ນຄັນໄດເລື່ອນເລີຍ ເຮົາບໍ່ຈຳເປັນຕ້ອງຂຶ້ນ ສະກາຍວອກຫັ້ນນະ. ແມ່ນ ມີຄັນໄດເລື່ອນຂຶ້ນໄປຈ້ຳເທິງພຸ້ນເລີຍ. ແມ່ນ. ຂຶ້ນອັນລົດໄຟຟ້າຫັ້ນ ລົດໄຟລອຍຟ້າຫັ້ນ ແລ້ວກໍອັນຂຶ້ນສະກາຍວອກ. ຄູດອຍເຄີຍໄປແຕ່ຢູ່ຊຽງແສນກັບຢູ່ແມ່ສາຍພີ່ນ້ອງເນາະ ສະກາຍວອກ. ແຕ່ວ່າຢູ່ແຖວຊຽງລາຍນີ້ ຄູດອຍກໍໄປຫຼາຍບ່ອນຢູ່ພໍ່ແມ່ພີ່ນ້ອງເນາະ. ນອກຈາກຢູ່ທີ່ຊຽງລາຍກໍມີແຕ່ຢູ່ພັດທະຍາ ທີ່ວ່າໄປທ່ຽວນະ. ພັດທະຍາກໍໄປໜ້ອຍດຽວ ຢູ່ແຖວອັນ ແມ່ນຫຍັງວະ ດອນຫຍັງວະ ລືມແລ້ວ. ພັດທະຍາ ແມ່ນແຫຼະ ເຂົາເອີ້ນວ່າດອນຫຍັງວະ ດອນຈອມແກ້ວບໍ ດອນຫຍັງວະ ມັນມີດອນຫຍັງພຸ້ນນະ ມີຫາດຈອມແກ້ວ ຫຼືວ່າຫາດຫຍັງພຸ້ນນັ້ນແຫຼະ ລືມແລ້ວ. ພໍ່ແມ່ພີ່ນ້ອງເອີຍເນາະ ຖ້າວ່າທ່ານໃດຮູ້ກໍຄອມເມັນບອກໄດ້ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າຢູ່ພັດທະຍາມັນຈະມີເປັນໂຊນ ເປັນໂຊນ ພໍ່ແມ່ພີ່ນ້ອງເນາະ. ແຕ່ວ່າຕອນຄູດອຍໄປອັນພັດທະຍານີ້ ມີເທື່ອໜຶ່ງຫົວໃຈຈະວາຍ. ຮູ້ບໍ່ຍ້ອນຫຍັງ? ຍ້ອນຫຍັງ? ຂີ່ວິນມໍເຕີໄຊ ແບບລົດມັນຕິດໆໆກັນແບບນີ້ເນາະ. ອໍ ບັດນີ້ພີ່ວິນເພິ່ນອັນຂີ່ມໍເຕີໄຊຫັ້ນນະ ເພິ່ນກໍຫອບນ້ອຍໆ ຈັ່ງນີ້ນະ ເພິ່ນກໍແບບງຽງຊ້າຍງຽງຂວາ ແບບວ່າເຂົ້າບ່ອນມັນຫອບນ້ອຍໆນະ ພໍ່ແມ່ພີ່ນ້ອງ ເພື່ອທີ່ວ່າຈະແຊງລົດໃຫຍ່ໄປທາງໜ້ານະ ເພາະວ່າລົດໃຫຍ່ມັນຕິດເນາະ ແລ້ວມັນຈະມີຫອບນ້ອຍໆ ທີ່ວ່າເພິ່ນຈອດຫັ້ນນະ ກໍອຽວຊ້າຍອຽວຂວາ. ເພິ່ນບອກວ່າ ພີ່ໆ ໄມ່ຕ້ອງລີບກໍໄດ້ ຜົມໄມ່ລີບ ຜົມກົວ. ແຕ່ພີ່ວິນມໍເຕີໄຊເພິ່ນກໍວ່າ ໄມ່ຕ້ອງກົວໄອ້ນ້ອງ ດຽວພີ່ຈັດການໃຫ້. ເຄີຍຂີ່ແລ້ວ ເຄີຍຂີ່ແລ້ວ ເຄີຍ ເຄີຍ ແມ່ນລະ ເປັນຫອບນ້ອຍໆ ຈັ່ງນີ້ນະ ລົດໃຫຍ່ອັນຈອດນະ ເພາະວ່ານອນລົດຕິດ ອັນເພິ່ນຂີ່ວິນມໍເຕີໄຊຫັ້ນ ຍ້ອນວ່າເພິ່ນລີບຫັ້ນແຫຼະ ຕົວເອງວ່າ ພີ່ໆ ຜົມໄມ່ລີບ. ໂອ້ຍ ຫົວຈະປວດທຸກຄົນ ທຸກຄູດອຍ ຂຶ້ນວິນມໍເຕີໄຊຫັ້ນ ຍ້ອນວ່າເພິ່ນລີບຫັ້ນແຫຼະ ເພິ່ນຈຶ່ງຂຶ້ນ. ຖ້າຜູ້ອອກໄປນີ້ ແບບຖ້າວ່າເຮົາຟ້າວຫັ້ນນະ ຄືເຮົາລີບ ເຮົາຟ້າວໄປນະ ຈະຂຶ້ນວິນມໍເຕີໄຊຫັ້ນແຫຼະ ເພາະວ່າມັນໄວ. ແມ່ນໆ ອັນນີ້ ຍອມຮັບວ່າໄວຕາມສະໄໝ ແຕ່ວ່າຫົວໃຈຈະວາຍ. ປົກກະຕິນີ້ກໍຈະຂຶ້ນລົດເມ ຫຼືວ່າລົດໄຟຕະຫຼອດສາຍ 10 ບາດ ກັບລົດອັນສອງແຖວຫັ້ນ ອັນນັ້ນກໍ 10 ບາດ. ແລ້ວກໍຄ່າຢູ່ຄ່າກິນແພງບໍ່ແຕ່ລະມື້? ບໍ່ແພງ. ເພາະວ່າຄູດອຍຢາກຮູ້ລາຍລະອຽດພີ່ນ້ອງ ຄູດອຍຢາກໄປທ່ຽວຢູ່ກຸງເທບ ພໍ່ແມ່ພີ່ນ້ອງເນາະ ຢາກໄປເຫັນສັກຄັ້ງໃນຊີວິດນະ. ແລ້ວກໍຄູອໍເພິ່ນກໍໄປຫຼາຍເທື່ອແລ້ວ ພໍ່ແມ່ພີ່ນ້ອງເນາະ ກໍເລີຍຢາກສຶກສາປະສົບການນຳຄູອໍ ເພື່ອຖ້າຫາກວ່າເກັບເງິນໄດ້ ມີງົບໜ້ອຍໜຶ່ງ ກໍຢາກໄປທ່ຽວນຳຄູອໍນະ ພໍ່ແມ່ພີ່ນ້ອງເອີຍ. ເທື່ອໜ້າຖ້າຫາກວ່າ ໃຜສອນເດີ ບໍ່ປອກ ບໍ່ປອກ ປອກ ປອກຄົນດຽວ. ຫາກໍເປັນ ອັນນີ້ແຫຼະ ພໍ່ແມ່ພີ່ນ້ອງເນາະ ຄູດອຍກັບຄູອໍນີ້ ເປັນໝູ່ຮັກໝູ່ຈ່າຍ ພໍ່ແມ່ພີ່ນ້ອງເອີຍ. ບໍ່ແມ່ນໝູ່ຮັກໝູ່ຕາຍເດ້ ໝູ່ຮັກ ເປັນເພື່ອນກິນເພື່ອນຈ່າຍ ພໍ່ແມ່ພີ່ນ້ອງເອີຍ. ເພື່ອນກິນເພື່ອນຈ່າຍເດ້ ພໍ່ແມ່ພີ່ນ້ອງເດ້ ເພື່ອນກິນເພື່ອນຕາຍ. ໂອ້ຍ ຕະຫຼົກ ພໍ່ແມ່ພີ່ນ້ອງເນາະ. ກະ ອັນນີ້ດິບນະ ຖ້າດິບເຮົາບໍ່ກິນເດ້. ບໍ່ຮູ້ ກະຄາຍຄຽດ ພໍ່ແມ່ພີ່ນ້ອງເນາະ. ຫວັງວ່າພໍ່ແມ່ພີ່ນ້ອງຈະມີຄວາມສຸກ ອັນເພິ່ນຂີ່ອັນວິນມໍໄຊເພື່ອວ່າເລັ່ງຣີບຕົວເອງວ່າ ພີ່ໆ ຜົມໄມ່ຣີບ. ຢ້ານ ຂາຄືໝາເນາະ ຂານີ້ຈະອ້າຈັ່ງນີ້ບໍ່ໄດ້ ຕ້ອງຮຸບຢູ່ນີ້ເດ້ ເຮົາອ້າບ່ອນເປັນຊ່ອງນ້ອຍໆ ມັນຈະໄປຖືກລົດເຂົາ. ຖ້າບໍ່ຈຳເປັນນີ້ຂ້ອຍບໍ່ຂຶ້ນໄດ້ວິນມໍໄຊອະ ເພາະວ່າຫົວໃຈຈະວາຍຄືເຮົາວ່າຫັ້ນແຫຼະ. ໂອ້ ແຕ່ວ່າເພິ່ນກໍ ແຕ່ວ່າ ໄດ້ໃບຂັບຂີ່ແທ້ໆແຫຼະຕົວນັ້ນນະ ແຕ່ວ່າມັນນັ້ນນະ ສຸດຍອດເລີຍນະ. ວິນມໍໄຊຄືແບບເກັ່ງເນາະ. ແມ່ນ. ອໍ ຂັບລົດນະ ແບບວ່າເປັນຮ່ອງເປັນຊອຍນ້ອຍໆແບບນີ້ນະ ຄິດວ່າຈະເຂົ້າໄປບໍ່ໄດ້ນະ ກໍຍັງເຂົ້າລິບໄປ ແມ່ນ ໂດຍທີ່ວ່າບໍ່ມີຮອຍ ໂດຍທີ່ວ່າບໍ່ຂີດບໍ່ຂວດອັນລົດໃຫຍ່ນະ ພໍ່ແມ່ພີ່ນ້ອງເນາະ ຍອມຮັບເລີຍ. ຕອນທຳອິດ ຕອນແລກຄູອໍໄປບໍ່ຮູ້ເດ້ເນາະ ມັກຂຶ້ນລົດອັນແທັກຊີ ເພາະວ່າແທັກຊີມັນຈະແພງໜ້ອຍໜຶ່ງເນາະ. ແພງ ແພງຢູ່ແທັກຊີ ແຕ່ວ່າເຮົາບໍ່ຮູ້ ແລ້ວຖ້າວ່າເຮົາຢາກຖ່າຍຄລິບຖ່າຍຫຍັງ ແບບສະບາຍໆໜ້ອຍໜຶ່ງນະ ມໍເຕີໄຊ ເອົາໃຈ. ມໍເຕີໄຊ ຫຼືວ່າຕຸກໆ ຢູ່ກຸງເທບກໍມີຕຸກໆບໍ່? ມີ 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 ມີຫວາ? ມີທຸກຢ່າງເລີຍນະ. ອໍ ສະດວກສະບາຍສຸດ. ຕ້ອງຫາໂອກາດໄດ້ໄປລະ ພໍ່ແມ່ພີ່ນ້ອງເອີຍເນາະ. ໄປ ໄປ. ຄູອໍເວົ້າແບບວ່າມັນ ເຫຼືອເຊື່ອຕິ ຕື່ນຕາຕື່ນໃຈໂພດ ພໍ່ແມ່ພີ່ນ້ອງເອີຍ. ເລື່ອງຈິງ ລົດໄຟລອຍຟ້າບໍ່ມີຄົນຂັບ. ບໍ່ຮູ້ວ່າຈະມີໂອກາດໄດ້ໄປຫຼືບໍ່ນະ. ຄູດອຍບໍ່ເຊື່ອ ບໍ່ເຊື່ອຕ້ອງໄປພິສູດ ໄປໃຫ້ເບິ່ງ ໄປເບິ່ງໃຫ້ເຫັນກັບຕາ. ໄປຊ່ວງສົງການບໍ່? ໄປກໍໄປ ຫຼືວ່າ ແຕ່ເບິ່ງງົບກ່ອນເນາະ. ແມ່ນເນາະ ເວົ້າໄປແລ້ວກໍລືມງົບ. ຖ້າມີງົບເບິ່ງ ເພາະວ່າຊ່ວງນີ້ກໍອັນນັ້ນແດ່ ຢາກເຮັດເຮືອນແດ່ ເຮັດເຮືອນ ເຮືອນກໍບໍ່ແລ້ວ. ອໍ ດີແດ່ ຄູດອຍຍັງມີເຮືອນ ຄູອໍນີ້ບໍ່ມີຫໍບໍ່ມີເຮືອນນີ້ ຢູ່ແຕ່ຫໍພັກ. ທຳຕາມໜ້າທີ່ເນາະ. ແມ່ນ ຢາກໄດ້ດິນ ຢາກໄດ້ເຮືອນຄືຜູ້ອື່ນ ແຕ່ວ່າຍັງບໍ່ມີງົບເທື່ອ ເງິນເດືອນ 2 ລ້ານ. 2 ລ້ານ ຕິດລົບ ປະມານ 3,000 ບາດເນາະ. 3,000 ບາດກໍຊິບໍ່ໄດ້ແລ້ວ ເປັນເງິນຂຶ້ນເນາະ. ເກັບເງິນ. ຄູດອຍກໍຄືກັນ ຄູອໍ ຖ້າຫາກວ່າບໍ່ມີອັນຜູ້ໃຫຍ່ໃຈບຸນເພິ່ນຊ່ວຍນີ້ ຄູດອຍກໍອີກຈັກ 10 ປີ 20 ປີພຸ້ນແຫຼະ ຈຶ່ງຈະໄດ້ເຮືອນ. ເຮືອນນັ້ນມັນຜູ້ໃຫຍ່ໃຈບຸນຊ່ວຍເນາະ. ແມ່ນ ສ່ວນຫຼາຍຜູ້ໃຫຍ່ໃຈບຸນເພິ່ນຊ່ວຍ ເພາະວ່າເພິ່ນກໍເຫັນເຮົາທຳງານໜັກເພື່ອສັງຄົມຫັ້ນນະ. ເຮົາກໍເປັນສະພານບຸນໃຫ້ເພິ່ນແດ່. ດີໃຈນຳ ດີໃຈນຳ. ແລ້ວກະເພິ່ນກໍເອັນດູທີ່ວ່າເຮົາເຄີຍເປັນຄູອາສາມາ 9 ປີ ໂດຍທີ່ວ່າເຮົາບໍ່ໄດ້ຫຍັງຫັ້ນນະ. ແມ່ນໆ. ເພິ່ນກໍເລີຍເອັນດູ ເພິ່ນກໍເລີຍ ອັນນີ້ແຫຼະ ເປັນອັນນີ້ແຫຼະເຮົາເຊື່ອເລີຍ ອັນເລື່ອງແບບນີ້ ແບບວ່າເຮົາເຮັດຄວາມດີນະ. ແມ່ນໆ. ສິ່ງທີ່ດີໆກໍຈະເຂົ້າມາຫາຕົວເຮົາ. ແມ່ນ. ເຮົາເຫັນຄູດອຍໄດ້ເຮືອນ ຄູອໍເຫັນຄູດອຍໄດ້ເຮືອນ ຄູອໍກໍດີໃຈ ເພາະວ່າຄູອໍກໍສົງສານ ບອກຈາກໃຈເລີຍ ເວົ້າອອກຈາກໃຈເລີຍ ຄືແບບສົງສານຄູດອຍ ທັງໆທີ່ຕົວເອງກໍຍັງບໍ່ມີ ແບບສົງສານອະ. ຄູອໍບໍ່ມີຢູ່ ແຕ່ວ່າຄູອໍຍັງໂສດເນາະ ບໍ່ມີຄອບຄົວນະ. ແມ່ນໆ. ແລ້ວຢູ່ໃສກໍໄດ້ ອັນນີ້ຄູດອຍເງິນເດືອນກໍບໍ່ມີ. ແມ່ນ. ສອນກໍສອນຟຣີ ແລ້ວແບບມີຄອບຄົວ ມີລູກ ມີເມຍ. ໂດຍສະເພາະຕອນທີ່ວ່າມັນເຈີບັນຫາ ຕອນທີ່ວ່າມັນທຸກໃຈທີ່ສຸດກໍຄືຕອນລູກປ່ວຍ ລູກນ້ອຍ ອຸ້ງອິງຕອນນັ້ນ ໂອ້ ປ່ວຍສາມມື້ດີ ສີ່ມື້ໄຂ້ແບບນັ້ນນະ. ຕອນທີ່ວ່າຊິອອກມານີ້ກໍຕັດສິນໃຈສູງເຕີບ ເພາະວ່າອາຊີບຄູເປັນອາຊີບທີ່ເຮົາຮັກ. ແມ່ນ. ແຕ່ວ່າມັນບໍ່ຕອບໂຈດກັບຊີວິດຂອງເຮົາ ເຮົາກໍເລີຍຈຳເປັນ ພໍ່ແມ່ພີ່ນ້ອງເອີຍເນາະ. ນີ້ແຫຼະ ເຫັນຄູດອຍໄດ້ເຮືອນ ຄູກໍດີໃຈນຳ. ດຽວນີ້ກໍຄູດອຍກໍວ່າເປັນໂຊກດີ ຖືກລາງວັນທີໜຶ່ງກໍວ່າໄດ້ແລ້ວແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ກໍຜູ້ໃຫຍ່ໃຈບຸນເພິ່ນກໍຊ່ວຍສ້າງຫໍສ້າງເຮືອນໃຫ້ ກະເງິນຄູດອຍກະມີແຕ່ໜ້ອຍດຽວ ພໍ່ແມ່ພີ່ນ້ອງເອີຍ. ຖ້າຫາກວ່າຈະຖ້າແຕ່ເງິນຄູດອຍທີ່ວ່າຄູດອຍຫາກະອີກເປັນ 10 ປີ 20 ປີພຸ້ນກະຍັງບໍ່ໄດ້ ພໍ່ແມ່ພີ່ນ້ອງ ເຮືອນ. ຕ່ວ່າສ່ວນຫຼາຍກໍເປັນຜູ້ໃຈບຸນເພິ່ນນັ້ນແຫຼະ ເພິ່ນເຫັນເອັນດູສົງສານ ຄູດອຍນີ້ພາລູກພາເມຍໄປຢູ່ຫໍພັກ ໄປເຊົ່າອັນເຮືອນເພິ່ນຢູ່ ບໍ່ມີບ່ອນຢູ່ ແລ້ວກໍຜູ້ໃຫຍ່ໃຈບຸນເພິ່ນກໍເລີຍເອັນດູສົງສານ ກໍເລີຍຊ່ວຍເທື່ອລະເລັກເທື່ອລະນ້ອຍແບບນີ້ນະ ຈົນວ່າໄດ້ເຮືອນຫຼັງນີ້ ເຖິງວ່າມັນບໍ່ແລ້ວ ແຕ່ວ່າມັນກໍຢູ່ໄດ້ຫັ້ນນະ. ນີ້ເຮົາກໍດີໃຈນຳ ໂອ້ຍ ຍັງວ່າເຮັດແນວໃດນໍ ໝູ່ເຮົາ ລັດກໍບໍ່ໄດ້ ເງິນເດືອນກໍບໍ່ມີ ເຮືອນຢູ່ກໍບໍ່ມີ ຢູ່ໆລະເຫັນເຮັດເຮືອນ ເອົ້າ ເຮັດເຮືອນແລ້ວ ດີໃຈສຸດ ມື້ໜ້າຊິໄດ້ໄປຢາມເດ້. ໂດຍ ຍິນດີຕ້ອນຮັບສະເໝີ ເຖິງວ່າເປັນເຮືອນຫຼັງນ້ອຍ ແຕ່ວ່າມັນມີຄວາມອົບອຸ່ນ. ແມ່ນ ໂອ້ ເຫັນນະ ໂອ້ຍ ຕາແພງ ມື້ນັ້ນໂທຫາອຸ້ງອິງກັບແມ່ເປັນລົມ. ຄວາມສົນອຸ້ງອິງດຽວນີ້ນະ ເລີ່ມຮູ້ຄວາມສົນ. ໂອເຄເນາະ ພໍ່ແມ່ພີ່ນ້ອງ ກະສຳລັບຄລິບນີ້ກະຈະປະມານນີ້ກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ກະເປັນການມາຢາມຄູອໍລະດາ ເພື່ອນສຸກເພື່ອນດິບ ກິນຢູ່ນຳກັນຕັ້ງແຕ່ສະໄໝຄູດອຍເປັນຄູອາສາພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກະ 10 ກວ່າປີແລ້ວເນາະ. ແມ່ນ ແລ້ວກະຢາກມາຖາມປະສົບການ ແລ້ວກະຄ່າໃຊ້ຈ່າຍທີ່ວ່າຫາກວ່າເຮົາໄປທ່ຽວຢູ່ຝັ່ງໄທຫັ້ນນະ ກໍຄືຄູດອຍນີ້ຍັງບໍ່ໄດ້ໄປກຸງເທບເທື່ອ ພໍ່ແມ່ພີ່ນ້ອງເນາະ. ຄູດອຍນີ້ໄດ້ໄປແຕ່ຢູ່ພັດທະຍາ ແຕ່ວ່າກຸງເທບນີ້ຍັງບໍ່ໄດ້ເຫັນເທື່ອ ແຕ່ວ່າເປັນເປົ້າໝາຍຕໍ່ໄປ ບໍ່ຮູ້ວ່າມື້ໃດຈະໄດ້ໄປຫັ້ນນະ. ພິສູດ ໄປພິສູດ. ໂດຍ ກະເປັນຈັ່ງໃດກະຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ກັບຊ່ອງເຮົາໄດ້ເນາະ ພີ່ນ້ອງເນາະ ທັງຊ່ອງຂອງຄູດອຍ ແລ້ວກະຊ່ອງຂອງຄູອໍລະດາເນາະ. ສຳລັບຄລິບນີ້ຄູດອຍກັບຄູອໍລະດາກະຂໍຕົວລາໄປກ່ອນ ແລ້ວກະຄ່ອຍພົບກັນໃນມື້ຕໍ່ໄປ ຫຼືວ່າຄລິບຕໍ່ໄປເນາະ. ສຳລັບຄລິບນີ້ຕ້ອງກ່າວຄຳວ່າ ສະບາຍດີ ສະບາຍດີ.